ໃນຕອນເຊົ້າວັນທີ 12 ມີນາ ປີ 2025 ນີ້, ເມືອງຮົ່ມ ແຂວງໄຊສົມບູນ ໄດ້ຈັດພິທີປິດຊຸດຝຶກອົບຮົມວຽກງານສຶກສາປ້ອງກັນຊາດ, ປ້ອງກັນຄວາມສະຫງົບ ຢູ່ທີ່ໂຮງຮຽນ ມສ ພາລາແວກ ໂດຍມີທ່ານ ບຸນມີ ໄຊຍະຊ່າງ ຮອງເລຂາພັກເມືອງ, ທ່ານພັນໂທ ສີມອນ ສີປະເສີດ ຮອງຫົວໜ້າເສນາກອງບັນຊາການທະຫານແຂວງໄຊສົມບູນ, ມີບັນດາຫ້ອງການກົມກອງທີ່ກ່ຽວຂ້ອງຂອງເມືອງ, ຄູຝຶກ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີ, ທ່ານ ສຸລິໂຍ ສຸວັນນະແພງ ຮອງພະແນກເສນາກອງບັນຊາການທະຫານເມືອງ ໄດ້ໃຫ້ຮູ້ກ່ຽວກັບສະພາບການຝຶກອົບຮົມໃນຄັ້ງນີ້, ເຊິ່ງໄດ້ຮຽນຮູ້ສອງພາກຄື ພາກວຽກງານປ້ອງກັນຊາດ ແລະ ພາກວຽກງານປ້ອງກັນຄວາມສະຫງົບ. ສຳລັບພາກວຽກງານປ້ອງກັນຊາດ ຊັ້ນ ມ.5 ໄດ້ຮຽນຄວາມໝາຍ, ຄວາມສຳຄັນຂອງວຽກງານສຶກສາພື້ນຖານປ້ອງກັນຕົວ, ຄຳປະຕິຍານແປດຂໍ້, ວິໄນແປດຂໍ້ ແລະ ລະບຽບ 12 ຂໍ້ຕໍ່ປະຊາຊົນ, ວິຊາງົດງາມ, ລະບຽບຮູບແຖວ, ບຸກຄົນມືເປົ່າຄົງທີ່ ແລະ ເຄື່ອນທີ່, ຄຸນຄ່າສະມັດຕະພາບ, ການມ້າງປະກອບ, ການປົກປັກຮັກສາປືນ AKM. ຊັ້ນ ມ.6 ຮຽນຮູ້ປະຫວັດມູນເຊື້ອຂອງກອງທັບປະຊາຊົນລາວ, ກົດໝາຍວ່າດ້ວຍພັນທະປ້ອງກັນຊາດ, ຄວາມຮູ້ພື້ນຖານກ່ຽວກັບການເລົ່າລົບໃນກອງທັບ, ບັນດາ ແລະ ຈັງຫວະໃນການສູ້ຮົບ. ຊັ້ນ ມ.7 ໄດ້ຮຽນຮູ້ກົດໝາຍນາຍທະຫານກອງທັບປະຊາຊົນລາວ, ຍຸດທະວິທີສວຍໃຊ້ພູມິປະເທດ, ຫຼັກການຍິງບົດເປີດສາກປືນ AKM, ທ່າຈັງຫວະຍິງປືນ AKM. ພາກວຽກງານປ້ອງກັນຄວາມສະຫງົບ ຊັ້ນ ມ.5 ໄດ້ຮຽນຮູ້ກົດລະບຽບສັນຈອນຕາມເສັ້ນທາງຫຼວງ, ຜົນຮ້າຍຂອງຢາເສບຕິດ. ຊັ້ນ ມ.6 ຮຽນຮູ້ຄວາມຮູ້ພື້ນຖານກ່ຽວກັບການຕ້ານ ແລະ ສະກັດກັ້ນການຄ້າມະນຸດ, ການສັນຈອນເພື່ອຄວາມປອດໄພ. ຊັ້ນ ມ.7 ຮຽນຮູ້ຄວາມຮູ້ພື້ນຖານກ່ຽວກັບການປ້ອງກັນສະກັດກັ້ນຢາເສບຕິດ, ຄວາມຮູ້ພື້ນຖານກ່ຽວກັບການສະກັດກັ້ນຕ້ານອັກຄີໄພ, ມູນເຊື້ອຂອງກຳລັງປ້ອງກັນຄວາມສະຫງົບ, ຄວາມຮູ້ພື້ນຖານກ່ຽວກັບການຄ້າມະນຸດ, ໂດຍໃຊ້ເວລາຮຽນຕົວຈິງ 15 ວັນ, ບໍ່ນັບວັນເສົາວັນທິດ, ມີຄູສອນທັງໝົດຫົກທ່ານ, ມີນັກຮຽນເຂົ້າຝຶກທັງໝົດ 243 ຄົນ, ໂຮງຮຽນ ມສ ພາລາແວກ 162 ຄົນ, ຍິງ 56 ຄົນ, ໂຮງຮຽນ ມສ ພູກະທາ 23 ຄົນ, ຍິງເກົ້າຄົນ ແລະ ໂຮງຮຽນ ມ.ຕົ້ນ ພູງູ 49 ຄົນ, ຍິງ 13 ຄົນ. ໂອກາດນີ້, ທ່ານພັນໂທ ສີມອນ ສີປະເສີດ ໄດ້ມີຄຳເຫັນໂອ້ລົມຕໍ່ພິທີ, ເຊິ່ງທ່ານໄດ້ໃຫ້ຮູ້ກ່ຽວກັບຄວາມໝາຍສຳຄັນຂອງວຽກງານດັ່ງກ່າວຕໍ່ນ້ອງນັກຮຽນ, ໃຫ້ເຂົາເຈົ້າໄດ້ຮັບຮູ້ຫຼັກການ, ລະບຽບການ, ບາດກ້າວ, ແບບແຜນ, ຍຸດທະວິທີຂອງ ປກສ ປກຊ ທີ່ສາມາດຈຳແນກມິດ ແລະ ສັດຕູຢ່າງຈະແຈ້ງ ແລະ ມີສະຕິລະວັງຕົວປະກອບສ່ວນໃນການຕ້ານ ແລະ ສະກັດກັ້ນກຸ່ມຄົນບໍ່ຫວັງດີ. ສິ່ງສຳຄັນແມ່ນຢາກໃຫ້ທາງໂຮງຮຽນຈັດຊົ່ວໂມງສອນວິຊາປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ໂຮງຮຽນຕາມຊັ້ນຮຽນ ແລະ ປຶ້ມຄູ່ມື, ໂດຍແມ່ນພາກສ່ວນກ່ຽວຂ້ອງຈະເຂົ້າມາສອນເອງ. ຫຼັງຈາກນັ້ນ, ທ່ານ ບຸນມີ ໄຊຍະຊ່າງ ໄດ້ມີຄຳເຫັນຊີ້ນຳຕໍ່ພິທີ, ເຊິ່ງທ່ານໄດ້ເນັ້ນໃຫ້ນ້ອງນັກຮຽນຈົ່ງກຳແໜ້ນບັນດາເນື້ອໃນບົດຮຽນທີ່ໄດ້ຮຽນຮູ້ ເພື່ອໃຫ້ກາຍເປັນສະຕິຂອງທຸກຄົນ, ຕິດພັນກັບສີ່ເນື້ອໃນສີ່ຄາດໝາຍຂອງພັກ, ການປະຕິບັດສອງໜ້າທີ່ຍຸດທະສາດຕາມທິດສັງຄົມນິຍົມ, ເພື່ອປະກອບສ່ວນໃນການປົກປ້ອງສິດຜົນປະໂຫຍດອັນຊອບທຳຂອງພໍ່ແມ່ປະຊາຊົນ ແລະ ພ້ອມກັນຮັກສາຄວາມສະຫງົບປອດໄພຂອງບ້ານເມືອງ.